ນີ້ລະ ມາຮອດຕົ້ນໄຮໃຫຍ່ເນາະ. ຕົ້ນໄຮນີ້ກະຫຼາຍຮ້ອຍຫຼາຍພັນປີເນາະ, ກະເປັນຕົ້ນໄຮອັນໜຶ່ງທີ່ວ່າສັກສິດ. ຜູ້ຄົນຊາວແຂວງຄຳມ່ວນເພິ່ນກະໄດ້ເຄີຍມາກາບມາໄຫວ້ຂໍໂຊກຂໍລາບ. ບາງຄົນກະຖືກເນາະ, ຜູ້ຖືກສາມໂຕມີ ຫົກໂຕມີ. ອັນນີ້ລະທາງທີມງານເນາະ ບ່າວແປງເພິ່ນມາຈຸດທູບຈຸດທຽນ ຂໍໂຊກຂໍລາບ. ເພາະວ່າ 10 ຄົນຊາ ຫ້າຄົນລືວ່າເພິ່ນນີ້ສັກສິດ. ຍັງບໍ່ໄດ້ຮອດໃນວັດໃນທາດເດີ ຢູ່ລອບໆທາດ. ນີ້ລະມັນເປັນຕົ້ນໄມ້ໄຮໃຫຍ່ ທ່ານຜູ້ຊົມເອີຍ. ເອົາ ຕາມພໍ່ບ້ານເຂົ້າໄປໃນວັດເລີຍເນາະ ວ່າມັນຊິມີຄົນໜ້ອຍຄົນຫຼາຍ ມີຫຍັງແດ່ລະ. ເພິ່ນໄດ້ກະກຽມງານບຸນພະທາດສີໂຄດຕະບອງ ສີໂຄດຕະບູນເຮົານີ້ນະເນາະ. ໄປເບິ່ງພ້ອມພໍ່ບ້ານພາເລາະເລີຍ. ໄດ້ມາຮອດມາເຖິງເດີ່ນວັດພະທາດສີໂຄດຕະບູນແລ້ວເດີ ເດີ່ນວັດສີໂຄດຕະບອງແລ້ວ. ບໍ່ທັນໄດ້ມີຫຍັງເດີ ມີແຕ່ເພິ່ນອະນາໄມ ທຳຄວາມສະອາດ ຕັດຫຍ້າ ຫົດຫຍ້າ. ບໍ່ທັນໄດ້ມີ ເພິ່ນກະກຳລັງຊິກະກຽມໃສ່ບຸນນີ້ລະເນາະ. ບໍ່ທັນໄດ້ມີຫ້າງຮ້ານວາງສະແດງຂາຍເຄື່ອງຫຍັງ ບໍ່ທັນໄດ້ມີເດີ. ມີແຕ່ເພິ່ນຈຸດເລີ່ມຕົ້ນ ເລີ່ມຕົ້ນອະນາໄມສະຖານທີ່ ບ່ອນນັກທ່ອງທ່ຽວເນາະ ພາຍໃນ ຫຼື ຕ່າງປະເທດມາທ່ຽວມາຊົມນີ້ລະ. ນີ້ລະ ມານີ້ລະແມ່ນເປັນຫໍຄອຍເພິ່ນເດີ ຫໍຄອຍເພິ່ນຢູ່ກາງນ້ຳ. ໄລຍະຜ່ານມາເນາະ ເພິ່ນກໍໄດ້ປັບປຸງອັນນີ້ລະ ເພິ່ນດູດນ້ຳເກົ່ານີ້ອອກ ເອົາປາມາປ່ອຍ. ບາດນີ້ລະ ປີນີ້ລະຄືບໍ່ເຫັນເພິ່ນໄດ້ ສະເພາະໜອງເພິ່ນຍັງບໍ່ໄດ້ປັບປຸງເນາະ. ເພິ່ນຍັງບໍ່ໄດ້ເອົານ້ຳເກົ່າອອກ ລະນ້ຳຍັງອັນນັ້ນຢູ່ ນ້ຳຍັງຂຸ່ນຢູ່ ທ່ານຜູ້ຊົມເອີຍ. ອັນນີ້ລະຢູ່ກະໂຕຫໍຄອຍ ຫໍຄອຍຢູ່ກາງເດີ່ນນີ້ເດີ ຂ້າງພະທາດສີໂຄດຕະບູນນີ້ລະ ສີໂຄດຕະບອງມານີ້ລະ ລະມີຫໍຄອຍ ຍາມບຸນພະທາດນັ້ນລະ ຜູ້ຄົນມາທ່ຽວມາຊົມ ມາຖ່າຍຮູບຖ່າຍຮອຍເນາະ. ນີ້ລະ ເພິ່ນຍັງບໍ່ໄດ້ປັບປຸງໜອງປີນີ້ ພຸ້ນແຫຼະ ໃກ້ຊິຮອດພຸ້ນລະ. ປານີ້ບໍ່ມີແລ້ວເນາະ. ມີຢູ່ກໍຊິບໍ່ຫຼາຍ ແຕ່ເບິ່ງມັນ ນ້ຳມັນ ແຕ່ເກົ່າລະນ້ຳມັນໃສ. ນ້ຳມັນເປື້ອນເນາະ. ອັນນີ້ນ້ຳເປື້ອນ ເພິ່ນຍັງບໍ່ໄດ້ປັບປຸງ ຫຼາຍແນວເຮັດເພິ່ນກໍໄດ້. ນີ້ລະບ້ານປະຕູຂອງທາງເຂົ້າເນາະ ຜູ້ຄົນມັນພາຍໃນ ຫຼື ຕ່າງປະເທດ ເພິ່ນກໍໄດ້ທະຍອຍເຂົ້າມາກາບມາໄຫວ້ ມາຂໍພອນສິ່ງສັກສິດ. ມາແລ້ວເລີຍ ຜູ້ໃດນຸ່ງສົ້ງເພິ່ນກໍໄດ້ມາບູຊາສິ້ນເນາະ ໃຫ້ນຸ່ງສິ້ນໄໝ ສິ້ນໄໝ ສິ້ນໝີ່. ອັນນີ້ລະຄືວ່າຊ່າງມືກະຕິນເພິ່ນເນາະ ມືຈັກ ຈັກຕັດຫຍ້າ ເພິ່ນຕັດຫຍ້ານີ້ລະເພິ່ນກະຫົດ ປົວແປງໃຫ້ມັນປົ່ງໄມ້ ຈະມີຫາເດືອນສາມເພັງເນາະ ຈະມີຫາເດືອນສາມເພັງ. ນົກມັນກະລືມຜູ້ລືມຄົນເນາະ. ສະຖານທີ່ເພິ່ນນີ້ກະສວຍສົດງົດງາມ ເພິ່ນກະກະກຽມເນາະ ກະກຽມໃສ່ງານບຸນພະທາດສີໂຄດຕະບອງເຮົານີ້ລະເນາະ. ຍັງບໍ່ພໍເທົ່າໃດວັນນີ້ເນາະ ເດືອນສາມເພັງເດີ. ເຮົາເປັນເດືອນລາວເຮົາລະ ມັນເປັນເດືອນສາມເພັງ. ນີ້ລະ ເພິ່ນກໍ ມັນຍາວຫຼາຍ ເພິ່ນກໍຕັດ ຕັດແລ້ວ ແລ້ວກໍເອົານ້ຳຫົດໃຫ້ມັນປົ່ງໄມ້ເນາະ ປົ່ງໄມ້ແລ້ວກໍຂຽວຈົນຫ້ວນເລີຍວ່າ ທ່ານຜູ້ຊົມເອີຍ. ບໍ່ເປັນນັກ ຄົນລຸ້ນລະລາຍຢູ່ນະ. ນີ້ລະເພິ່ນໄວ້ຄອຍບໍລິການເດີ. ມີແພບ່ຽງ ມີແພບ່ຽງບ່າຍ ມີສິ້ນໄໝ ສິ້ນມັດໝີ່ ຄົນທີ່ວ່າມາແຕ່ຕ່າງປະເທດເນາະ ເປັນຕົ້ນປະເທດໄທບໍ ຫຼືວ່າປະເທດໃດຕ່າງໆເນາະ ລ້ວນແລ້ວແຕ່ມາແລ້ວກໍຕ້ອງໄດ້ປະຕິບັດຮີດຄອງປະເພນີຂອງລາວ. ເອົາ ສະບາຍດີ ສະບາຍດີ. ຄົນບໍ່ຢາກຫຼາຍເນາະມື້ນີ້ເນາະ ມັນບໍ່ແມ່ນວັນສິນນະ. ເອົາ ສະບາຍດີ. ໂດຍ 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 ໂດຍ. ອັນໃດຮອດລະ ສິມລະເດີ ໄດ້ຮອດສິມໃຫຍ່ລະ ສິມພະພຸດທະຮູບໃຫຍ່. ອັນນີ້ເພິ່ນຮ້ອງວ່າ ຢູ່ລາວຮ້ອງວ່າສິມ ຢູ່ປະເທດເພື່ອນບ້ານເພິ່ນວ່າຫຍັງເນາະ ເພິ່ນເວົ້າວ່າເຈດີບໍ່ເນາະ. ອັນນີ້ຫຼັງຄານີ້ກະຊຸໂຊມຫຼາຍແລ້ວ ທ່ານຜູ້ຊົມເອີຍ. ເພິ່ນມຸງດ້ວຍດິນອີຫຍັງ ດິນຂໍເນາະ ເພິ່ນວ່າດິນຂໍລະ ດຽວນີ້ ແຕ່ສະໄໝແຕ່ກີ້ແຕ່ກ່ອນລະ ຫຼາຍຮ້ອຍປີແລ້ວ ມັນກະຊຸດໂຊມໄປນຳເນາະ. ຍັງ ອັນນີ້ລະ ເພິ່ນກະກຳລັງຊອກຫາທຶນຮອນມາບູລະນະສັງຂອນເນາະ. ອັນນີ້ສິມໃຫຍ່ ສິມໃຫຍ່ເດີ ຢູ່ ອັນນີ້ລະ ອັນນັ້ນລະຄືວ່າ ພະທາດສີໂຄດຕະບູນ ພະທາດສີໂຄດຕະບອງເຮົານີ້ລະ ເປັນຖືວ່າພະທາດໜຶ່ງເນາະ ທີ່ວ່າສັກສິດ ຄູ່ບ້ານຄູ່ເມືອງ. ເພິ່ນກະເລີ ທາງຄູບາອາຈານເພິ່ນເນາະ ກຳລັງເອ້ຍ້ອງປະດັບ ທາສີໃຫ້ສວຍສົດງົດງາມ. ຈັ່ງໃດກະລໍຮັບແຂກຕ່າງດ້າວ ຂ່າວຕ່າງໄກມາເນາະ ມາແຕ່ສາລະພັດເນາະ ພາຍໃນປະເທດ ເປັນຕົ້ນນະຄອນຫຼວງວຽງຈັນ ທາງພາກໃຕ້ກະສາລະວັນ ອັດຕະປືເນາະ ມາແຕ່ທຸກຫ້ອມທຸກບ່ອນເນາະ ສາລະທິດສາລະທາງ ມາກາບໄຫວ້ ເພາະວ່າຂອງຢູ່ປະເທດລາວເຮົານີ້ ກະຖືວ່າ ຄືເອົາວັດນີ້ເນາະ ວັດພະທາດສີໂຄດຕະບອງນີ້ ຖືວ່າພະທາດສີໂຄດຕະບອງນີ້ ເປັນວັດສັກສິດ ຄູ່ບ້ານຄູ່ເມືອງ ຜູ້ຄົນວ່າໄດ້ມາກາບມາໄຫວ້ ນັບໜ້າຖືຕາຂໍພອນເນາະ ໃຫ້ຄອບຄົວຢູ່ດີມີແຮງ ຫາຍໂສກຫາຍເສົ້າເນາະ ຫາຍເຈັບຫາຍເປັນ ຫາຍໜີ້ຫາຍສິນ ກະໄດ້ມາຂໍພອນຢູ່ນີ້ເດີ. ເອົາ ມາ ມາ ກະກຽມມາເດີ ລູກໆຫຼານໆເນາະ ຢູ່ຕ່າງປະເທດ ຈັກໜ້ອຍລະເດືອນ 3 ເພັງເດີ ເພິ່ນລະຈັດພິທີບຸນນີ້ລະ ສະເຫຼີມສະຫຼອງຫຼາຍມື້ຫຼາຍຄືນໄດ໋. ຫຼັງເພິ່ນເອົາຕາມນັ້ນມັນແທ້ໆ ແຕ່ລະມັນ 3 ມື້ 3 ຄືນ ແຕ່ຄວາມຈິງແລ້ວລະເປັນ 5 ມື້ເປັນທິດ ເພິ່ນໄດ້ສະເຫຼີມສະຫຼອງເຕັມຢູ່ນີ້ລະ ເວລາເພິ່ນແຫ່ເນາະ ແຫ່ປາສາດເຜິ້ງ ຫຼືວ່າແຫ່ຫຍັງຕ່າງໆ ລະມັນເປັນຂະບວນພົດພື້ນ. ເອົາ ມາເບິ່ງມາຊົມເດີ ທ່ານຜູ້ຊົມເດີ. ນະ ມື້ນີ້ກໍເປັນບັນຍາກາດຍາມແລງເນາະ ຊິຢູ່ລາວໆປະມານ 4 ໂມງກວ່າໆເນາະ. ທາງອັນນີ້ລະ ອອກຕົນຍາດໂຍມນັກທ່ອງທ່ຽວເນາະ ພາຍໃນ ຫຼື ຕ່າງປະເທດ ເພິ່ນເດີນທາງມາແຕ່ເດິກແຕ່ໄກເນາະ ຄືຊິແມ່ນມາແຕ່ປະເທດເພື່ອນບ້ານ ຄືປະເທດໄທ ເພິ່ນກໍໄດ້ມາຮອດແລ້ວ ເພິ່ນກໍໄດ້ມາກາບມາໄຫວ້ ມາຂໍພອນສິ່ງສັກສິດ ໄປຄຸ້ມຄອງດູແລ ໄປທາງລົດທາງເຮືອ ໃຫ້ເພິ່ນປົກປັກຮັກສາເນາະ ຫາຍໂສກຫາຍເສົ້າ ຫາຍໜີ້ຫາຍສິນເນາະ. ເອົາ ພາດຽວມາກາບມາໄຫວ້. ໂອ້ ສະບາຍດີ ສະບາຍດີ ໂອ້ຍ ສະບາຍດີ. ໂດຍ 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 ໂດຍ. ເພິ່ນມາແຕ່ປະເທດເພື່ອນບ້ານລະວ່າ. ແມ່ນ. ໂດຍ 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 ໂດຍ. ໂອ້ ດີລະ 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 ໄດ້ມາເກັບພາບບັນຍາກາດ ດົນແລ້ວບໍ່ໄດ້ມາ. ແມ່ນ ໄປແວ່ເນາະ. ເປັນຈັ່ງໃດ? ໄດ້ມາທາງຝຣັ່ງ ແລ້ວກໍຖ້ຳຜາເສື່ອມ ແລ້ວກໍມາ. ໂອ້ ໂດຍ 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 ໂດຍ. ເປັນຈັ່ງໃດ ອັນ ອັນທຸລະກິດເດີນເມືອແລ່ນສະດວກຢູ່ລະຫວາ? ປົກກະຕິ. ເຫັນຢູ່ໄດ໋ ເບິ່ງ ຕິດຕາມເບິ່ງຢູ່ໄດ໋ ປ່ອຍອອກຢູ່. ໂດຍ ໂດຍ. ເອົາ ຝາກ FC ນຳເດີ ຝາກ FC ນຳ ຖ້າວ່າເຫັນຄລິບນີ້ ຖ້າຢາກໄດ້ລົດຕູ້ລົດຫຍັງທີ່ວ່າມານຳທ່ຽວຢູ່ທ່າແຂກແຂວງ ໂດຍ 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 ບໍ່ເປັນຫຍັງ ໂດຍ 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 ໂດຍ. ອັນນີ້ກໍຄືວ່າພະພຸດທະຮູບເນາະ ພະພຸດທະຮູບອົງໜຶ່ງ ທີ່ວ່າຢູ່ນອກວັດເນາະ ນອກພະທາດ ທີ່ວ່າຢູ່ໃນບໍລິເວນເດີ່ນນີ້ລະ. ອັນນີ້ລະຄືວ່າຮູບປັ້ນເນາະ ເບິ່ງໜ້າເບິ່ງຕາສີສັນເພິ່ນເນາະ ເພິ່ນເວົ້າວ່າ ພະຍາສີໂຄດ ພະຍາສີໂຄດຕະບອງຫັ້ນລະເນາະ ມີລິດເດດເກັ່ງກ້າລືຊາ ສາມາດປາບຊ້າງໄດ້ລ້ານໂຕເນາະ. ກໍແມ່ນເພິ່ນນີ້ລະ ມາເບິ່ງເອົາເດີ ຜົມສີໜ້າໃບຕາຂອງເພິ່ນແບບນີ້ລະ. ຕ່າງປະເທດ ຖ້າວ່າໄດ້ມາກາບມາໄຫວ້ອົງພະທາດແລ້ວ ແລ້ວກະຍັງຍ່າງຂຶ້ນມາທາງເໜືອພີ້ເດີເນາະ ມາກາບມາໄຫວ້ ມາຂໍພອນສິ່ງສັກສິດຈາກພະຍາສີໂຄດຕະບອງ ຄັນປະເທດເພື່ອນບ້ານຮ້ອງກໍສີໂຄດຕະບູນນັ້ນລະເນາະ. ນີ້ເດີ ເພິ່ນເປັນຄົນຜູ້ໜຶ່ງທີ່ວ່າມີລິດເດດເກັ່ງກ້າລືຊາ ສາມາດປາບຊ້າງໄດ້ 100 ໂຕ ເຮັດໃຫ້ຊ້າງນີ້ຈົນວ່າຍອມຈຳນົນ ຕັ້ງແຕ່ນັ້ນມາຈົນເທົ່າປັດຈຸບັນນີ້ ກໍຍ້ອນເພິ່ນນີ້ລະເນາະ. ອັນນີ້ບ່ອນເພິ່ນຖືຢູ່ຫັ້ນລະ ໄມ້ຕະບອງເພັດເພິ່ນເດີ ໄມ້ຕະບອງເພັດເພິ່ນ ເພິ່ນທຳຂຶ້ນມາກໍຕາມຕຳນານນີ້ ກໍທັງພໍ່ທັງແມ່ເພິ່ນເລົ່າປັນຟັງຫັ້ນເນາະ. ເພິ່ນກໍທຳຂຶ້ນມາຈາກແກ່ນໄມ້ ມີແກ່ນໄມ້ຊະນິດໜຶ່ງ ເພິ່ນວ່າແກ່ນໄມ້ງິ້ວດຳບໍ ເອົາມາຊວຍເຂົ້າແລ້ວພາໃຫ້ເຂົ້າຫັ້ນດຳໝົດ ໝູ່ລະບໍ່ກິນ. ເອົາ ໂຕໃດມັນດຳໆນັ້ນລະ ໃຫ້ພະຍາສີໂຄດກິນ. ເພິ່ນກໍກິນແຫຼະ ພາຍຫຼັງກິນເຂົ້າດຳນັ້ນໄປແລ້ວ ແບບວ່າ ອັນນັ້ນລະ ຕົນໂຕເນາະ ມີລິດມີເດດແຂງແຮງ ສາມາດກ້ອງມາຍຸງມາຍາງລົງມາຫ້ອຍຕິບເຂົ້າຂຶ້ນໄປປາຍພຸ້ນ. ຕັ້ງແຕ່ນັ້ນມາເນາະ ເພິ່ນກໍເລີຍມີຊື່ສຽງລຽງນາມ ຈົນຕາທຸກວັນນີ້ເນາະ ກໍບໍ່ໄດ້ປະໄດ້ໄລ່ ເມັດຊາວປະເທດລາວ ຫຼືວ່າຊາວແຂວງຄຳມ່ວນເຮົາກໍໄດ້ນັບໜ້າຖືຕາເນາະ. ຄືຈັ່ງຊີ້ລະເດີ. ເອົາ ທັງໝົດທັງມວນເນາະ ທັງພໍ່ບ້ານພໍ່ເລາະ ໄດ້ມາປ່ຽນບັນຍາກາດເກັບພາບຍາມຄ່ອຍຄ່ຳລົງແລງຢູ່ເດີ່ນພະທາດສີໂຄດຕະບອງ ກໍຊິພໍປະມານນັ້ນລະ. ຂໍອະນຸຍາດນຳທ່ານຜູ້ຊົມ FC ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້ເນາະ. ຫວັງວ່າໂອກາດໜ້າຈະພາທ່ານຜູ້ຊົມໄປເບິ່ງໄປຊົມໃຫ້ຮູ້ເຫັນອີກຫຼາຍບ່ອນເນາະ. ເອົາ ຄຳວ່າສະບາຍດີ ສະຫວັດດີ.